ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 158 ການແຕ່ງດອງເປັນໂມຄະ. ການແຕ່ງດອງເປັນໂມຄະແມ່ນການແຕ່ງດອງທີ່ລະເມີດ ໜຶ່ງ ເງື່ອນໄຂຂອງການເອົາກັນເປັນຜົວເມຍຕາມທີ່ໄດ້ກຳນົດໄວ້ໃນມາດຕາ 150 ຂອງປະມວນກົດໝາຍສະບັບນີ້. ສອງ ການບໍ່ອະນຸຍາດໃຫ້ແຕ່ງດອງຕາມທີ່ໄດ້ກຳນົດໄວ້ໃນມາດຕາ 151 ຂອງປະມວນກົດໝາຍສະບັບນີ້ນະ. ໂຕນີ້ໃນມາດຕາ 150 ກັບມາດຕາ 151 ນັ້ນ ຂ້າພະເຈົ້າກໍໄດ້ເຜີຍແຜ່ໄປແລ້ວເນາະ. ສະນັ້ນໃຫ້ບັນດາທ່ານນະ ກັບຄືນໄປເບິ່ງຄືນເນາະ. ແລະ ໂຕນີ້ກໍເປັນເນື້ອໃນຂອງມາດຕາ 158 ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ກ່ຽວກັບກໍລະນີການແຕ່ງດອງທີ່ໄດ້ຈົດທະບຽນແຕ່ງດອງແລ້ວເປັນໂມຄະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ ກ ເປັນຄົນຕ່າງແຂວງທີ່ມີເມຍອາຍຸແລ້ວ ແລະ ໄດ້ມາເຮັດວຽກຢູ່ແຂວງທີ່ ຂ ຢູ່ ແລ້ວ ກ ໄດ້ມາມັກຮັກກັບ ຂ ໂດຍໃຊ້ເລ່ຫຼ່ຽມກົນອຸບາຍຕົວະຍົວະ ຂ ວ່າຕົນເອງຍັງເປັນໂສດຢູ່. ສະນັ້ນທັງສອງມັກຮັກກັນຈຶ່ງໄດ້ຕົກລົງຈົດທະບຽນແຕ່ງດອງນຳກັນຢູ່ແຂວງທີ່ ຂ ຢູ່. ຫຼັງຈາກຈັດພິທີແຕ່ງດອງແລ້ວ ຂ ຜູ້ເປັນເມຍຂອງ ກ ໄດ້ຮູ້ວ່າ ກ ໄດ້ໄປແຕ່ງດອງກັບ ຂ ຍິງຄົນໃໝ່. ສະນັ້ນ ຂ ຈຶ່ງໄດ້ມາທັກທ້ວງ ແລ້ວນຳທະບຽນແຕ່ງດອງສະເໜີຕໍ່ສານ ໃຫ້ສານຕັດສິນວ່າການແຕ່ງດອງຂອງ ກ ແລະ ຂ ເປັນໂມຄະ ຍ້ອນບໍ່ຖືກຕ້ອງຕາມເງື່ອນໄຂຂອງການແຕ່ງດອງທີ່ໄດ້ກຳນົດໄວ້ໃນມາດຕາ 150 ຂໍ້ທີ 3 ນະ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ ກ ແລະ ຂ ເປັນຍາດໃກ້ຊິດ, ທັງສອງໄດ້ໄປເຮັດວຽກຢູ່ຕ່າງແຂວງນຳກັນ ແລ້ວໄດ້ມັກຮັກກັນ. ດັ່ງນັ້ນ ກ ແລະ ຂ ຈຶ່ງໄດ້ໄປຂໍຈົດທະບຽນແຕ່ງດອງນຳກັນຢູ່ແຂວງທີ່ພວກກ່ຽວໄປເຮັດວຽກນັ້ນ ໂດຍທີ່ພະແນກພາຍໃນຂອງແຂວງນັ້ນກໍບໍ່ຮູ້ລາຍລະອຽດກ່ຽວກັບປະຫວັດຂອງ ກ ແລະ ຂ ດີ. ຕໍ່ມາ ຂ ຜູ້ເປັນແມ່ຂອງ ຂ ຈຶ່ງຮູ້ວ່າລູກສາວຕົນເອງໄດ້ແຕ່ງດອງກັບນ້າບ່າວຂອງ ຂ ເອງ. ດັ່ງນັ້ນ ຂ ຈຶ່ງໄດ້ນຳທະບຽນຄອບຄົວ ແລະ ເອກະສານຢັ້ງຢືນວ່າ ກ ແລະ ຂ ເປັນຍາດໃກ້ຊິດກັນ ໄປສະເໜີຕໍ່ສານ ໃຫ້ສານຕັດສິນວ່າການແຕ່ງດອງຂອງ ກ ແລະ ຂ ເປັນໂມຄະ ຍ້ອນບໍ່ຖືກຕ້ອງຕາມເງື່ອນໄຂຂອງການແຕ່ງດອງຕາມທີ່ໄດ້ກຳນົດໄວ້ໃນມາດຕາ 151 ຂໍ້ທີ 2 ຂອງປະມວນກົດໝາຍແພ່ງນະ. ໂຕນີ້ຖືວ່າເປັນຕົວຢ່າງທີສອງ. ສະນັ້ນການເຜີຍແຜ່ມາດຕາ 158 ນະ ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.